ນີ້ເຮົາຈະໄປໄຫນກັນ? ເອົ້າ ໄປສະເປັດ. ໄປໃສ? ໄປສະເປັດ. ໄປໆ ພີ່ນ້ອງ ໄປທ່ຽວສະເປັດກັນ. ນີ້ຄືຄົນພາໄປ ໄກນຳທ່ຽວເດ້ນີ້. ຫຼານສາວ ຫຼານສາວ ຫຼານສາວພາທ່ຽວພີ່ນ້ອງ. ສາວປູເປ້ ສາວປູເປ້ ມອບລົດໃຫ້ຄັນໜຶ່ງ ແລ້ວກໍມາປາກເຊ ໄປທ່ຽວເລີຍ. ອ້າຍມອບລົດໃຫ້ຄັນໜຶ່ງ ໄປທ່ຽວສະເປັດ. ຕອນນີ້ເຮົາຢູ່ປາກຊ່ອງ. ແມ່ນ ຕອນນີ້ຢູ່ປາກຊ່ອງເດີ. ພໍຮອດແລ້ວກໍພາກັນຫາແຕ່ທາງໄປພີ່ນ້ອງ. ເດັກນ້ອຍຢາກໄປ ກໍເລີຍພາທຸກຄົນໄປ. ໄປ ດຽວເຮົາໄປເບິ່ງກັນວ່າສະເປັດຊິເປັນຈັ່ງໃດເນາະ. ບໍ່ແມ່ນມີແຕ່ເປັດລອຍນ້ຳ ແກບ ແກບ ຄ້າຍໆສວນສະໜຸກ. ມີແຕ່ກາຕູນເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງນຳກັນວ່າຊິເປັນຈັ່ງໃດເນາະ. ໄປພີ່ນ້ອງ ໄປກັນເລີຍ. ຢູ່ທາງຫຼັງກໍມີຕັ້ງແຕ່ສາມະເລັກ ແລ້ວກໍມີພໍ່ໃຫຍ່ເອມมี่ຢູ່ຂ້າງຫຼັງພີ່ນ້ອງ. ດຽວໄປກັນເລີຍ. ອ້າວ ສວຍພີ່ນ້ອງ. ເຂົາໂອນເງິນນຳລາວ ແບບເຂົາໂອນເງິນ ເຂົາແບບ ໂອນເງິນ ສວຍອະ ເຂົາຈະເອົາເງິນສົດໃຫ້ 16 ລ້ານ ເຂົາໂອນໃຫ້ແຕ່ລ້ານຫົກ ລາວຫັ້ນນະ. ຮອດແລ້ວບໍ່? ແປັບດຽວເນາະ. ວັນນີ້ຈະມາຣີວິວສະຖານທີ່ທ່ອງທ່ຽວຢູ່ທີ່ປາກຊ່ອງກັນພີ່ນ້ອງ ວ່າຈະເປັນແບບໃດ. ປາກຊ່ອງ ຄັ້ງແລກທີ່ໄດ້ມາຄືກັນເດ້ນີ້. ມາຢູ່ໃນອັນຈິນຕະນາການຕອນນີ້ມີເປັດລອຍນ້ຳຫຼາຍໆ. ໃກ້ຊິຮອດແລ້ວ ເຈົ້າຂີ່ລະມັດລະວັງແດ່ ເພາະວ່ານີ້ມັນກໍ ທາງມັນແຄບເນາະ. ບໍ່ ມັນມີຫຍັງ ອຸບັດຕິເຫດຫຼາຍ. ຈັ່ງໃດ ໄປໂລດ ຊື່ເລີຍ. ຂ້ອຍຄືໄກນຳທ່ຽວ ໄກນຳທ່ຽວ ເດ້. ໄປນ້ອງ ໃກ້ແລ້ວ. ເດ້ ໃກ້ຮອດແລ້ວ. ຝັ່ງເມືອງນີ້ບໍ່? ຢູ່ຝັ່ງເມືອງນີ້. ໃກ້ຮອດແລ້ວ ຖ້າລຸ້ນ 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 ຖ້າລຸ້ນໄປນຳກັນພີ່ນ້ອງ. ຢູ່ດີໆລູກ. ລ້ຽວຂຶ້ນນີ້ບໍ່? ບໍ່ ຂີ່ໄປເລີຍໂລດ ແລ້ວມັນກໍຊິມີທາງເຂົ້າ. ມັນອາດຊິເປັນໂຄ້ງທີ່ແຄບໄດ໋. ບໍ່ຍາກດອກ ບໍ່ຍາກ. ບ້ານຫຼັງນີ້ວິວສວຍເລີຍ. ຫຼັງບ້ານຄືພູເຂົາ. ໄປແລ້ວເດ້. ສວນເສດຖະກິດ ສວນຫຍັງ? ບໍ່ແມ່ນ ມັນເປັນແບບຫຍັງ ຊີນຸກ. ຂີ່ເຂົ້າໄປເລີຍ ເຫັນບໍ່? ນີ້ມັນມີ ບັນຍາກາດລຸ່ມລື່ນແຮງອີ່ຫຼີພີ່ນ້ອງ ລຸ່ມລື່ນແມກແຮງ. ໄປເຂົ້າທາງນັ້ນກໍໄດ້. ຮອດແລ້ວ ຮອດແລ້ວ. ອັນນີ້ແມ່ນບໍ່? ອັນນີ້ບໍ່? ໂອ້ ຮອດແລ້ວພີ່ນ້ອງ. ອ້າວ ສວນເປັດຄືມີແບະ ອັນແຄະ ຄືມີແບະ. ຢູ່ເຂົ້າໄປທາງນັ້ນກໍໄດ້. ແຄະ ແຄະ ທາງເຂົ້າຢູ່ ມັນເປັນແບບຊໍເດ. ຢ່າປາກລູກ. ທາງໃດວະ? ເດ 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 ທາງດຳນະບໍ່? ນີ້ ນີ້ ເດ ມັນມີທາງເຂົ້າຢູ່ ມີລົດຢູ່ບໍ່? ເດ ທາງເຂົ້າເດ. ມີແຕ່ໄວລຸ້ນມາຖ່າຍຮູບ. ນີ້ເຫັນບໍ່? ຖາມໃນຫົວເຈົ້າເລີຍ. ມັນບໍ່ຄື ພີ່ນ້ອງ ຂອງແທ້ ອັນນີ້ ນີ້ເຫັນບໍ່? ເຂົາບອກແລ້ວມັນງາມ ຈິນຕະນາການຈະມີ ເອື້ອຍ ນ້ຳ ສວຍ ສວຍ. ພຸ້ນເດ ໄປຖ່າຍຮູບຢູ່ແຖວພຸ້ນ ເຮົາຕ້ອງໄປຫາບ່ອນຈອດລົດ. ແມ່ ຫາ ຂີ່ລົດ. ໂອເຄ. ໂອ້ ວິວສວຍເນາະ. ຂ້ອຍບອກແລ້ວວ່າຈິນຕະນາການຂອງເຈົ້າ. ວິວສວຍມາກ. ເດັກນ້ອຍດີດາວ່າຊັ້ນ. ຂີ່ເປັດບໍ່? ຂີ່ເປັດລ່ອງເຮືອ. ມາພີ່ນ້ອງ ຮອດແລ້ວ ສວນເປັດເນາະພີ່ນ້ອງ. ເດັກນ້ອຍເອີ້ນວ່າສວນເປັດເນາະພີ່ນ້ອງເນາະ. ສາວຕຸກກໍບໍ່ຮູ້ຄືກັນວ່າເປັນຫຍັງຄືຕ້ອງເອີ້ນວ່າສວນເປັດ ແຕ່ວ່າອັນສະຖານທີ່ນີ້ຄ້າຍໆແບບໂຮງແຮມ ຫຼືວ່າບ້ານພັກເນາະພີ່ນ້ອງ. ສະຖານທີ່ຂ້ອນຂ້າງກວ້າງຢູ່ເດ້. ມາຫຍັງລູກ? ໂອ້ ສະຖານທີ່ຂ້ອນຂ້າງກວ້າງຢູ່ພີ່ນ້ອງຈ້າ ແຕ່ວ່າຄົນບໍ່ຄ່ອຍມີ. ຕົກໄດ໋ ຕົກໄດ໋. ໜ້າຈະຄ່ຳແລ້ວຫຼືເປົ່າພີ່ນ້ອງ. ຕອນນີ້ສາວຕຸກມາປະມານ 5 ໂມງກວ່າໆແລ້ວພີ່ນ້ອງ ບໍ່ມີຄົນເລີຍ. ນີ້ສະຖານທີ່ກໍຈະເປັນປະມານນີ້ເລີຍພີ່ນ້ອງ. ເຮັດເດັກນ້ອຍຢາກພາກັນມາວ່າຊັ້ນພີ່ນ້ອງ ພາໄປແດ່ ພາໄປແດ່ ກໍເລີຍຕ້ອງພາເພິ່ນມາ. ປະ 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 ຄົນນ້ອຍກໍຢາກຂີ່ລົດ. ຂີ່ລົດຢູ່ໃສລູກ? ໃສລົດນະ? ຫຶ? ເບິ່ງ ຄົນນ້ອຍ ຄົນນ້ອຍນຳໜ້າ ຢາກຂີ່ລົດ. ລົດຢູ່ໃສລະລູກ? ພຸ້ນ ລົດຢູ່ພຸ້ນເນາະ ຂີ່ລົດກາຍມາລະໃດ໋. ໄປໃສນີ້? ໄປນຳພໍ່ກ່ອນປະລູກປະ. ໃສພໍ່ເດ? ເປັນຮ້ານອາຫານ ເປັນໂຮງແຮມບໍ? ເປັນຮ້ານອາຫານ ເນາະ ເປັນຮ້ານອາຫານ ນັ່ງກິນນັ່ງ ແບບວ່າເຂົາເຈົ້າຈະຕົບແຕ່ງວິວໃຫ້ແບບວ່າມີບ່ອນຖ່າຍຮູບ. ແມ່ນ. ບັດນີ້ເດັກນ້ອຍກໍເລີຍຢາກມາ. ຄິດວ່າເປັນແບບໃດ? ພຸ້ນ ຄົນນ້ອຍໄປແລ້ວໄດ໋. ໂອ້ ມັນພາຂ້ອຍເບິ່ງໄປຫາລົດ ມັນຮູ້ໄດ້ຈັ່ງໃດວ່າທາງນີ້ໄປຫາລົດ? ເບິ່ງ ເບິ່ງ ວ່າບໍ່ໄດ້ທຳມະດາເດີຄົນນ້ອຍ. ໄປລະພີ່ນ້ອງ. ອັນນີ້ຂອງຄາຣາໂອເກະ. ອໍ ເປັນຮ້ານອາຫານພີ່ນ້ອງເອີຍ. ຮ້ານອາຫານ. ແລ້ວກໍເຂົາກໍຕົບແຕ່ງຂ້າງນອກໃຫ້ເປັນບ່ອນແບບວ່ານັ່ງຖ່າຍຮູບ ເປັນບ່ອນດຶງດູດນັກທ່ອງທ່ຽວນະພີ່ນ້ອງ. ສະຖານທີ່ກໍມີອັນສະວ່າຍນ້ຳ ບໍ່ແມ່ນສະວ່າຍນ້ຳ ມີສະ ແລ້ວກໍເຂົາເຈົ້າກໍຈະມີເປັດໃຫ້ຂີ່ເຮືອລ່ອງນ້ຳຫັ້ນນະພີ່ນ້ອງ. ດຽວສາວຕຸກຈະພາໄປເບິ່ງ. ແລ້ວກໍມີລົດໃຫ້ເດັກນ້ອຍແດ່. ມາຂີ່ສະພານນີ້ ນີ້ມາຍ່າງລອດສະພານນີ້. ນີ້ພີ່ນ້ອງ ມີສະພານ ສະພານຫຍັງອ້າຍນີ້? ສະພານໄປໄດ້ບໍ່? ສະພານສະລິງບໍ? ຫຼ້າຍ່າງເອງ ໃຫ້ຫຼ້າຍ່າງເອງ. ຫຼ້າກໍຕົກປ້ຳຢູ່ນີ້ ນີ້ຕົກລົງນ້ຳນີ້ ຄ່ອຍໆຍ່າງມາຈັບເກາະ ຈັບເກາະ. ແບບວ່າເຂົາເຈົ້າຈະຕົບແຕ່ງສະຖານທີ່ໃຫ້ເປັນແບບວ່າບ່ອນຖ່າຍຮູບນີ້. ຢູ່ທາງນັ້ນກໍໜ້າຈະເປັນບ່ອນເຂົາເຈົ້າມາອອກກຳລັງກາຍເນາະພີ່ນ້ອງ. ສາເດັກນ້ອຍຈາກມານີ້ຄືຊິແມ່ນແນວຕື່ນເຕັ້ນ ກະສົມຕື່ນເຕັ້ນສົມເດັກນ້ອຍແຫຼະເນາະພີ່ນ້ອງ. ເຮົາມັນເລີຍໄວເດັກນ້ອຍແລ້ວ ເຫັນອີ່ຫຍັງກະທຳມະດາ. ນີ້ ເອົາ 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 ຂຶ້ນນັ່ງລູກ ຂຶ້ນນັ່ງ ຂຶ້ນໄດ້ໄໝ? ອັນນີ້ ໄປໄດ້ ໄປຂີ່ລົດນະ ໄປ ໄປ ຢາກຂີ່ລົດ ໄປ ໄປ ເພິ່ນແລ້ວເພິ່ນຍັງບໍ່ໄປ. ຄົນນ້ອຍຢາກຂີ່ລົດພີ່ນ້ອງ. ພີ່ນ້ອງจ๋າ ສວນເປັດ ສວນເປັດ ທຳໄມໄມ່ມີເປັດເລີຍ ມີແຕ່ເປັດລອຍນ້ຳ. ໄປພີ່ນ້ອງ ໄປເບິ່ງບ່ອນທີ່ເຂົາເຈົ້າອັນມີເປັດໃຫ້ລອຍນ້ຳ. ນີ້ວິວສວຍ ມານັ່ງກິນຂ້າວທ່າມກາງພູເຂົາ. ບາງຄົນທີ່ເຂົາວ່າງ ເຂົາກໍຈະມາອອກກຳລັງກາຍຊ່ວງຍາມຕອນເຊົ້າ ຫຼືຕອນແລງໆເນາະພີ່ນ້ອງ. ຜູ້ສາວ ມຸມນີ້ສວຍພີ່ນ້ອງ. ເປັນຮ້ານອາຫານພີ່ນ້ອງຈ້າ. ນຶກວ່າເປັນແບບວ່າສວນສະໜຸກແບບນີ້ນະພີ່ນ້ອງ ບໍ່ແມ່ນ. ແຕ່ວ່າວິວນີ້ ໂອ້ຍ ສວຍ ມີພູເຂົາ. ນີ້ ອັນນີ້ກະ ອັນນີ້ມັນບໍ່ແມ່ນເປັດ ອັນນີ້ມັນຄືຫ່ານເດ້ນີ້ ນີ້ພີ່ນ້ອງ. ໃຜຕ້ອງການຢາກຂີ່ເຮືອລ່ອງນ້ຳກໍຄືມາເຊົ່າໝ່ອງນີ້ໄດ້ເລີຍເນາະພີ່ນ້ອງເນາະ. ສວຍ. ຄົນນ້ອຍໄປຂີ່ລົດ. ເອົ້າ ຄົນນ້ອຍໄປໃສນໍ ຄົນນ້ອຍ? ຈ້າ ຂັບລົດໄໝ ຂັບລົດໄດ້ໄໝ? ບຶນ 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 ບຶນ. ຄົນນ້ອຍໄດ້ຂີ່ລົດໄຟ. ມັນບໍ່ໄປບໍ່ລູກ? ລູກໄປແລ້ວ ລູກລ່າງມັນກໍສຸດແຕ່ນີ້ ໄປໄດ້ບໍ່ເອີຍ? ຊື່ຂອງເຂົາເຈົ້າກໍອ່ານບໍ່ເປັນພີ່ນ້ອງຈ໋າ ນີ້ນະ ຈັກອ່ານແນວໃດ. ງາມນະ. ເອີ ງາມ ວິວສວຍ ວິວແບບ ໂອ້ຍ ພີ່ນ້ອງ ສວຍອະ ມານັ່ງກິນເຂົ້າແບບອາກາດດີໆ ພີ່ນ້ອງຈ໋າ ອາກາດກໍເຢັນຊຸ່ມຊື່ນແຮງໆ. ນີ້ ຢູ່ທາງນີ້ກໍຈະມີໜອງນ້ຳ ໃຫ້ຂີ້ເປັດລ່ອງ ຂີ້ເປັດລ່ອງນ້ຳ ບ່ອນຄົນນ້ອຍ ຄົນນ້ອຍນີ້ຂີ່ແຕ່ລົດນະ ຄົນນ້ອຍນີ້ ບໍ່ໄປຂີ່ບໍ່ແພະພຸ້ນ ແພະຫະ ໃຊ່ ນີ້ເດ້ ໄຖນາບໍ່ລູກຈ໋າ? ໄຖນາ. ນີ້ ໝ່ອງນີ້ກໍຈະມີໜອງນ້ຳໃຫ້ຄົນຂີ່ເປັດລ່ອງນ້ຳ ພີ່ນ້ອງຈ໋າ. ນີ້ ສະຕຸກຊິບໍ່ກ້າລົງດອກພີ່ນ້ອງເອີຍ ສະຕຸກຢ້ານນ້ຳ. ໄປ ໄປຂີ່ລົດຈັກໄປ. ເປັນສະໄຕແບບຮ້ານອາຫານພີ່ນ້ອງຈ໋າເນາະ ເປັນສະໄຕແບບຮ້ານອາຫານ ແລ້ວກະຍາມຕອນເຊົ້າຕອນແລງ ອາຫານນີ້ແຫຼະ. ເອີ ຍາມຕອນເຊົ້າຕອນແລງກະມາອອກກຳລັງກາຍແບບນີ້ນະພີ່ນ້ອງ. ເປັນໝ່ອງທ່ອງທ່ຽວ ເວົ້າງ່າຍ. ມາພັກຜ່ອນຢ່ອນໃຈພີ່ນ້ອງເອີຍ ມາກິນເຂົ້າຮ້ານອາຫານ ບັນຍາກາດດີໆ ພີ່ນ້ອງ ກໍຈະເປັນປະມານນີ້ພີ່ນ້ອງຈ໋າ. ອັນ ຊື່ໃດໆເກາະ ສວນເປັດບໍ່ ເດັກນ້ອຍວ່າ? ແມ່ນ. ສວນເປັດພີ່ນ້ອງ ຢູ່ທີ່ ປາກຊ່ອງ ຢູ່ທີ່ປາກຊ່ອງເນາະພີ່ນ້ອງເນາະ. ເປັນສະຖານທີ່ທ່ອງທ່ຽວຄ່ອນຂ້າງສວຍງາມຢູ່ພີ່ນ້ອງນີ້. ເວລານະ ຂຶ້ນເປັດແລ້ວກໍຂີ່ເລາະ. ເອີ ເປັນສະຖານທີ່ທ່ອງທ່ຽວທີ່ຄ່ອນຂ້າງສວຍງາມເລີຍແຫຼະພີ່ນ້ອງ ມາແລ້ວກໍແບບວ່າ ບັນຍາກາດມັນດີອະນະພີ່ນ້ອງ ບົດຄົນນ້ອຍ. ເອົາ ເອົາ ຂຶ້ນ ເອົາ ຂຶ້ນໄດ້ບໍ່? ເຂົາບໍ່ໄດ້ໃຫ້ຂຶ້ນໄດ້ລູກ. ເພິ່ນຮ້າຍໄດ໋ລູກເອີຍ. ຮັກຂອງເຂົາແຫຼະ. ໄປໆ ເສຍເງິນໃຫ້ເຂົາເຈົ້າໄດ໋. ຖ່າຍຮູບບໍ່? ບ່ອນໃຫ້ຖ່າຍຮູບຫຼາຍມຸມເຕີບຢູ່ເດ້ພີ່ນ້ອງນະ ເຂົາເຈົ້າເຮັດໃຫ້ຖ່າຍຮູບໂດຍສະເພາະເລີຍ. ນີ້ ໝ່ອງນັ້ນກໍແມ່ນນະພີ່ນ້ອງນະ ໝ່ອງນັ້ນກໍແມ່ນ ແລ້ວກໍໝ່ອງນີ້ກໍແມ່ນ ນີ້ໝ່ອງລົດ. ແລ້ວກໍວິວທີ່ສວຍທີ່ສຸດນີ້ຄືຖ່າຍຢູ່ຫຼັງພູ ຢູ່ນີ້ ບ່ອນທີ່ສວຍທີ່ສຸດພີ່ນ້ອງ ນີ້ຄືຖ່າຍບ່ອນນີ້ເລີຍ ໄດ້ວິວທີ່ຄ່ອນຂ້າງສວຍເລີຍພີ່ນ້ອງ. ເພາະວ່າຢູ່ຂ້າງຫຼັງກໍຈະມີພູເຂົາໜ່ວຍບັກໃຫຍ່ເລີຍເນາະພີ່ນ້ອງນະ. ນີ້ ນີ້ສະຕຸກມັກມຸມເດ້ ສວຍ ສວຍ ສວຍ. ໄປຂັບລົດລະ ອ່ະ ຂັບບຶນໆ ຂັບບຶນໆ ຂັບລົດບຶນໆ. ໂອ້ໂຫ ບຶນໆ ບຶນ ນັກຊິ່ງເນາະນີ້ ນັກຊິ່ງນ້ອຍ ນັກຊິ່ງນ້ອຍ ນັກຊິ່ງນ້ອຍ. ຫຍັງວ່າຊັ້ນ? ຍັງເຮົາຈະກ່ອນ ຂີ່ລົດ ລະຂີ່ລົດບໍ່? ລະຂີ່ລົດບໍ່ລູກ? ໃຫ້ແມ່ຂີ່ນຳ. ອຸ້ຍ ມັນຊິຫັກແລ້ວແມ່ຂີ່ນະ. ນະພີ່ນ້ອງ ມາທ່ຽວຮ້ານອາຫານ. ຄົນນ້ອຍເຮັດຫຍັງລູກ? ໄປໄດ້ ໄປໄດ້ ພໍແລ້ວ ເຂົາໄປຮອດຈະໄດ້ຢາແຫຼະ. ໄປ ໄປລູກ ໄປ ພໍແລ້ວ ເຮັດມັນນະ. ໄປໄດ້ ມັນຊິໄຫ້ຮະ ໄປ ໄປ. ຈູງແຂນເອົາ ໄປ ໄປ. ໄປ ມັນຊິໄຫ້ລູກຈ້າ ໄປ ມັນຊິໄຫ້ ໄປ ໄປ. ເອີ ນ້ອງໄຫ້ ນ້ອງໄຫ້. ໂອ້ ສະມາເລັກນະໄປໃສລະ? ຕາມຈັກໜ້ອຍບໍ່ທັນລະພີ່ນ້ອງເອີຍ ຈັກພາກັນໄປໃສແລ້ວ ພາກັນຍ່າງຂຶ້ນໄປເທິງພຸ້ນ. ວິວສວຍ ໂອ້ຍ ມຸມນະ ເດັກໆ ມຸມນະພີ່ນ້ອງ ຮ້ານອາຫານ ນັ່ງກິນເຂົ້າຊົມທິວທັດສວຍງາມ ສະບາຍໆ ພີ່ນ້ອງເອີຍ ໄດ້ທັງອາຫານທີ່ອະລ່ອຍ ໄດ້ທັງບັນຍາກາດດີໆ ເນາະພີ່ນ້ອງ. ໝົດມາລະ ໂອ້ ພີ່ນ້ອງ. ຕົກເດີ ຂີ້ຄ້ານລົງງົມເດີ. ໄປຍ່າງ ຍ່າງ ໄປຍ່າງ ເອີ ເປັນຕາວິນແທ້. ໄປ ສົມຂົວອູ່ເນາະ ມັນກໍໄກຄືອູ່ລະພີ່ນ້ອງເອີຍ. ເປັນລິຂະສິດອີກ. ພີ່ນ້ອງ ກັບບາດທີນີ້. ກະຄ່ອນຂ້າງສວຍ ທິວທັດຄ່ອນຂ້າງງາມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກກະມາຣີວິວສະຖານທີ່ທ່ອງທ່ຽວເມືອງປາກຊ່ອງໃຫ້ພໍ່ແມ່ພີ່ນ້ອງເນາະ ຄ່ອນຂ້າງສວຍຢູ່ພີ່ນ້ອງ. ຖ້າເບິ່ງມື້ອື່ນວ່າຈະໄປໃສຕໍ່ເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.